ປະສົງໜຶ່ງທີ່ສຳຄັນຂອງສະມາຄົມຊາວກະສິກອນລາວ ແມ່ນການຊ່ວຍສະມາຊິກເພີ່ມລາຍຮັບຈາກການຜະລິດ ໂດຍຜ່ານກິດຈະກຳເຊັ່ນ ສະໜອງຂໍ້ມູນຂ່າວສານການຕະຫຼາດ, ຊ່ວຍສະມາຊິກເຂົ້າເຖິງຕະຫຼາດ ຫຼື ຜູ້ຊື້, ຊ່ວຍເຮັດແຜນທຸລະກິດ, ເຊິ່ງໃນນັ້ນປະກອບດ້ວຍການສຶກສາຕະຫຼາດ, ໄລ່ລຽງຕົ້ນທຶນ ແລະ ການລົງທຶນ, ຄາດຄະເນລາຍຮັບ, ຄາດຄະເນຜົນກຳໄລ ແລະ ວິເຄາະຄວາມສ່ຽງຕ່າງໆ, ຊ່ວຍໃຫ້ເຂົ້າເຖິງທຶນຮອນ, ເຊິ່ງໃນບາງກໍລະນີທີ່ສະມາຄົມມີໂຄງການຊ່ວຍເຫຼືອ ແມ່ນໄດ້ສົມທົບທຶນຮອນໃນການຈັດຕັ້ງປະຕິບັດແຜນທຸລະກິດ ໃນຮູບແບບທຶນໝູນວຽນໃຫ້ກຸ່ມ, ຊ່ວຍສະມາຊິກໃນການຮ່ວມມືກັບຫົວໜ່ວຍທຸລະກິດ ໃນຮູບແບບມີສັນຍາຮ່ວມກັນ, ສະໜອງບົດຮຽນດ້ານເຕັກນິກການຜະລິດ ເພື່ອຫຼຸດຜ່ອນຄວາມສ່ຽງໃນການປູກ ແລະ ການລ້ຽງ, ປັບປຸງການຈັດຕັ້ງຂອງກຸ່ມ ເຊັ່ນ ມີການຂຶ້ນທະບຽນກຸ່ມ, ມີການຖືບັນຊີທະນາຄານ ແລະ ມີການຄຸ້ມຄອງກຸ່ມທີ່ດີ. ວິດີໂອນີ້ຈະຍົກໃຫ້ເຫັນຜົນສຳເລັດຂອງສະມາຄົມ ໃນການຊ່ວຍສະມາຊິກໃນການພັດທະນາທຸລະກິດກະສິກຳຂອງເຂົາເຈົ້າ, ໂດຍໄດ້ຮັບທຶນຂອງໂຄງການຊຸກຍູ້ກຸ່ມຊາວກະສິກອນໃນອາຊີ ຫຼື APFP ແລະ FO4A. ຍ້ອນເພິ່ນເຮັດເຂື່ອນນ້ຳໃຫຍ່ ເຮົາຫາປາຍາກ ເຮົາຈຶ່ງຢາກລ້ຽງປາກະຊັງ. ກຸ່ມເຮົາທັງໝົດນີ້ມີ 16 ຄົນ. ປັດຈຸບັນນີ້ກຸ່ມຂອງເຮົາລ້ຽງປາຢູ່ 6000 ກວ່າໂຕ. ທຶນເພິ່ນມາໃຫ້ນີ້ແມ່ນເປັນເຄືອຂ່າຍຊາວກະສິກອນລາວ. ເພິ່ນເອົາມາໃຫ້ຢູ່ 260 ລ້ານ. ເປັນທຶນຊ່ວຍເພື່ອໃຫ້ມາຕໍ່ຍອດຂອງກຸ່ມຂອງບ້ານ, ເອົາມາໃຫ້ເຮັດເປັນກຸ່ມໝູນວຽນ. ພາຍໃນປາ 6000 ກວ່າໂຕນີ້ເນາະ, ເຮົາຈະລ້ຽງຢູ່ 3 ຫາ 4 ເດືອນ. ເຮົາຈະໄດ້ປາ 5 ຂີດ ຫາໂລໜຶ່ງ. ເຮົາຈະໃຊ້ທຶນ 80 ລ້ານທັງໝົດພາຍໃນ 3 ຫາ 4 ເດືອນ. ຈະມີລາຍຮັບຢູ່ 150 ລ້ານ. ກຳໄລນີ້ມັນຈະເຫຼືອຢູ່ປະມານ 70 ລ້ານ. ໂອ້ ໄດ້ຫຼາຍ, ລາຍໄດ້ເພີ່ມເຂົ້າຄອບຄົວ. ພາຍໃນ 4 ເດືອນເຮົາສາມາດສ້າງລາຍຮັບໄດ້ 70 ລ້ານ. ຫຼັງຈາກໄດ້ຮັບທຶນແລ້ວກໍເພິ່ນກໍມາຝຶກອົບຮົມທາງດ້ານຄວາມຮູ້ເນາະ ການລ້ຽງປາ ອັນໜຶ່ງ, ອັນສອງມາກໍເອົາສະມາຊິກກຸ່ມເຮົາໄປສຶກສາຄົ້ນຄວ້າຢູ່ທີ່ເພິ່ນມີປະສົບການ ແລ້ວກໍລ້ຽງມາກ່ອນຫັ້ນ. ຕົວຢ່າງຄືຟາມໃຫຍ່ເຂົາເຈົ້າຢູ່ແຖວອັນເມືອງຫຼວງ. ໄປເບິ່ງເພິ່ນລ້ຽງ ເຮົາກໍໄປລົມເພິ່ນ ກໍໄປສຳພາດເພິ່ນ, ເພິ່ນກໍໃຫ້ຄວາມຮູ້ຫຼາຍດ້ານ. ແລ້ວກໍໜຶ່ງມາກໍແມ່ນການລ້ຽງເນາະ ແລ້ວກໍໄດ້ທຶນເທົ່າໃດ ແລ້ວກໍໄດ້ກຳໄລເທົ່າໃດ ເພິ່ນກໍອະທິບາຍໃຫ້ຟັງ ແລ້ວກໍໜ້າສົນໃຈຢູ່. ກ່ອນອື່ນກໍຂໍຂອບອົກຂອບໃຈເພິ່ນເນາະ ເພິ່ນໃຫ້ທຶນມາກໍຈຳນວນໜຶ່ງເນາະ ເພິ່ນຈຶ່ງໄດ້ມາສ້າງກະຊັງໃຫ້ ສ້າງວຽກເຮັດງານທຳໃຫ້ຊາວໜຸ່ມລາດບ້ານເຮົາເນາະ. ເຮົາໄດ້ຮັບທຶນການຊ່ວຍເຫຼືອຈາກເຄືອຂ່າຍຊາວກະສິກອນລາວ ມີສະມາຊິກທັງໝົດນັ້ນເກົ້າຄອບຄົວ ໄດ້ຮັບທຶນທັງໝົດຂອງເຄືອຂ່າຍຊາວກະສິກອນລາວ 292 ລ້ານກີບ. ເຮົາໄດ້ເອົາເງິນໂຕນີ້ໄປໝູນວຽນຊື້ໝູມາເຂົ້າຕື່ມ. ແຕ່ກ່ອນຫັ້ນເຮົາລ້ຽງ 10 ໂຕ, ດຽວນີ້ກະຈະຂະຫຍາຍໄປເປັນ 15 ຫຼື 20 ໂຕ. ສຳລັບຂອງນ້ອງເນາະ ລ້ຽງໝູປະມານ 10 ໂຕ, ລົງທຶນປະມານ 26 ລ້ານກີບ, ລາຍຮັບໄດ້ 34 ລ້ານ. ຮູບແບບອັນເຄືອຂ່າຍຊາວກະສິກອນລາວເຂົາເອົາເງິນມາໃຫ້ເຮົານຳໃຊ້ເປັນທຶນໝູນວຽນ, ເອົາເງິນໂຕນີ້ໃຫ້ສະມາຊິກຂອງພວກເຮົາໄປໝູນວຽນຊື້ໝູມາລ້ຽງ, ລ້ຽງກະປະມານເນາະ 4 ເດືອນບໍ່ 5 ເດືອນ 6 ເດືອນ. ຄັນວ່າພໍຂາຍແລ້ວກະໃຫ້ເຂົາເຈົ້າໄປຂາຍ ແລ້ວກະເອົາເງິນມາສົ່ງຄືນ ທັງດອກທັງທຶນ. ດອກເຮົານີ້ 1 ເປີເຊັນຕໍ່ງວດ. ທຶນໂຕນີ້ເນາະ ໃນອະນາຄົດກໍແຜນການກໍຈະຂະຫຍາຍສະມາຊິກຕື່ມ ແລ້ວກໍເຮັດໃຫ້ກຸ່ມລ້ຽງໝູເຮົາເນາະ ມີຍືນຍົງຄົງໂຕໄດ້ຕະຫຼອດໄປ ຖືວ່າຮັກສາໄວ້ ບໍ່ຖິ້ມບໍ່ປະ. ດີໃຈຫຼາຍ. ອັນຂອງເອື້ອຍເອງນີ້ລົງທຶນໄປທັງໝົດນີ້ 5 ລ້ານປາຍເນາະ ແລ້ວເອື້ອຍຂາຍໄດ້ກໍແມ່ນ 6 ລ້ານປາຍ. ຮູບແບບທີ່ວ່າເງິນເພິ່ນໃຫ້ນີ້ເນາະ ພວກເອື້ອຍຈະມາແບ່ງກັນໃນ 10 ຄອບຄົວເດ້ ແລ້ວພວກເອື້ອຍຈະວ່າມາຄິດໄລ່ດອກແຕ່ລະເດືອນເນາະ ຈະເອົາອັນ 0.8% ນຳ. ໄດ້ຮັບທຶນຈັ່ງຊີ້ແລ້ວ ເຮົາກໍແບບວ່າມີທຶນຊິວ່າຊ່ວຍເຫຼືອຊີ້ ເຮົາກໍຈະບໍ່ໃຫ້ມັນກຸດ ບໍ່ໃຫ້ມັນຫ້ຽນ ແລ້ວຈະພະຍາຍາມໃຫ້ມັນຂະຫຍາຍໄປຕື່ມເນາະ ຂະຫຍາຍລູກໄກ່ແດ່ ຂະຫຍາຍທາງວ່າສະມາຊິກຕື່ມຫັ້ນນະ ຈະມີຜົນປະໂຫຍດຫຼາຍຕໍ່ຄອບຄົວ ແລ້ວກໍຕໍ່ສັງຄົມເນາະ. ຜູ້ໃດກໍພາກພູມໃຈທີ່ວ່າໄດ້ມີເຄືອຂ່າຍອັນຊາວກະສິກອນທີ່ວ່າມາຊ່ວຍເຫຼືອບ້ານເຮົານີ້ແຫຼະ ດີໃຈຫຼາຍ ຫຼາຍທີ່ສຸດ. ນີ້ແມ່ນຜົນສຳເລັດໜຶ່ງທີ່ສະມາຄົມປະກອບສ່ວນສ້າງລາຍຮັບໃຫ້ແກ່ສະມາຊິກ ໂດຍຜ່ານຮູບແບບການຜະລິດທີ່ມີຕະຫຼາດຮອງຮັບ, ມີແບບແຜນການຜະລິດຂອງກຸ່ມທີ່ເຂັ້ມແຂງ ແລະ ມີທຶນໝູນວຽນຂອງກຸ່ມ, ເຮັດໃຫ້ການຜະລິດມີຄວາມຕໍ່ເນື່ອງ, ຮັບປະກັນໄດ້ທາງດ້ານປະລິມານ ແລະ ຄຸນນະພາບ.